ການຂຽນໃນການເສັງ IELTS ແມ່ນຈະໃຊ້ເວລານຳກັນແມ່ນ 60 ນາທີ, ເຊິ່ງວ່າຢູ່ໃນນີ້ເຂົາເຈົ້າຈະມີສອງ task ເນາະ, ກໍຄືແມ່ນສອງຫົວຂໍ້ໃຫ້ເຮົາ. Task ທີໜຶ່ງເນາະ ຈະໃຊ້ເວລາຢູ່ 20 ນາທີ, ເຊິ່ງວ່າຂຽນແມ່ນ 150 ຄຳ. ຢູ່ໃນນີ້ task ທີໜຶ່ງນີ້ ສ່ວນໃຫຍ່ຈະແມ່ນເປັນກຣາຟບໍ ເປັນ pie chart ຫຼືວ່າເປັນຕາຕະລາງ. ແລ້ວໂຕນີ້ແມ່ນເຮົາຈະຕ້ອງໄດ້ໃຊ້ເທັກນິກໃນການວິເຄາະຂອງເຮົາອອກມາເນາະ, ແລ້ວເຮົາຕ້ອງໄດ້ເບິ່ງວ່າອັນໃດທີ່ວ່າມັນພົ້ນເດັ່ນຢູ່ໃນຫັ້ນເນາະ. ຄືຖ້າສົມມຸດວ່າມັນຈະມີຂໍ້ມູນຫຼາຍຢ່າງເນາະ, ຕົວເລກຫຼາຍອັນ, ເຮົາຕ້ອງໄດ້ເບິ່ງວ່າຕົວເລກໃດທີ່ມັນພົ້ນເດັ່ນ, ແລ້ວເຮົາຕ້ອງໄດ້ເບິ່ງວ່າເນື້ອໃນທີ່ວ່າຢູ່ໃນຫັ້ນ ມັນແມ່ນຫຍັງເນາະ ທີ່ວ່າມັນພົ້ນເດັ່ນອອກມາ, ຄືຈຳກັດຄຳແມ່ນ 150 ຄຳໄວ້. ບາດນີ້ task ທີສອງເນາະ ກໍຄືແມ່ນການຂຽນບົດຄວາມ, ເຊິ່ງວ່າຢູ່ໃນການຂຽນບົດຄວາມນີ້ຈະໃຊ້ເວລານຳກັນແມ່ນ 40 ນາທີ, ຂຽນຢູ່ 250 ຄຳ. ໂຕນີ້ແມ່ນແລ້ວແຕ່ຄົນຈະຖະໜັດເນາະ, ຫຼາຍຄົນອາດຈະຖະໜັດໃນການຂຽນກຣາຟບໍ ຫຼືວ່າການຂຽນບົດຄວາມບໍ. ໂດຍສ່ວນຕົວແລ້ວ ຂ້າພະເຈົ້າຈະແມ່ນຖະໜັດໃນການຂຽນບົດຄວາມຫຼາຍກວ່າເນາະ, ແຕ່ເຮົາກໍຕ້ອງໄດ້ຮູ້ເທັກນິກໃນການຂຽນບົດຄວາມຄືກັນ. ແລ້ວຂ້າພະເຈົ້າຈະສົ່ງລິ້ງເນາະ ກ່ຽວກັບການຂຽນຂອງ IELTS ໂດຍສະເພາະເນາະ, ເຊິ່ງວ່າຈະເປັນລິ້ງຂອງອັນ LIS ເນາະ. ແລ້ວບາດນີ້ ໂຕນີ້ນີ້ແມ່ນຢາກໃຫ້ແຕ່ລະຄົນລອງໄປເບິ່ງນຳກັນ, ເຂົາເຈົ້າຈະມີແບບໃຫ້ຫຼາຍເນາະ, ເຊິ່ງວ່າຈະຝຶກຊ້ອມໄດ້ ແລະ ທີ່ສຳຄັນກໍຄືຟຣີເນາະ, ເຮົາບໍ່ໄດ້ເສຍເງິນ, ອາດຈະເສຍເງິນແຕ່ຄ່າອິນເຕີເນັດເນາະ, ແຕ່ວ່າຢູ່ໃນນີ້ແມ່ນຂໍ້ມູນເຂົາເຈົ້າໃຫ້ນີ້ແມ່ນອັດແໜ້ນເລີຍເນາະ. ຮັບຮອງວ່າຖ້າເຮົາຊ້ອມເລື້ອຍໆນີ້ ໝັ້ນໃຈໄດ້ເນາະວ່າສາມາດເສັງເອົາທຶນໄດ້ແທ້ໆ. ຂ້າພະເຈົ້າ ພາຄິນດາ ຄັນທະວິໄລ ຫວັງວ່າທຸກຄົນຈະໂຊກດີ.